ງານທີ່ທ່ານປະທານໃຫ້ພວກເຮົາກຽມ ພວກເຮົາກຽມແລ້ວລະ. ດີຫຼາຍ. ພະນັກງານທີ່ມາສະໝັກງານພ້ອມແລ້ວເດ. ຊັ້ນເຈົ້າເຊີນເຂົາເຈົ້າເຂົ້າມາເລີຍ. ໂດຍ. ຫວັງວ່າຈຸເຈົ້າຊິພາກັນກຽມງານທີ່ພວກເຮົານັດກັນໄວ້ແລ້ວເດີ. ໂດຍ ແລ້ວລະ. ມາແຕ່ໃສ? ເຮົາຈົບມາແຕ່ດົງໂດກ. ຫຶ ຄືຊິບໍ່ໄດ້ດອກ ຄືກູຈົບມາແຕ່ໄປ. ນາງນ້ຳຝົນ. ໂດຍ ຂ້ອຍເອງ. ໂດຍ ເຊີນຂຶ້ນໄປຍື່ນເອກະສານ. ສະບາຍດີທ່ານປະທານ. ເອກະສານ. ຖືວ່າດີ ໃບສະໝັກນີ້ນະ. ແລ້ວກໍອີກຢ່າງໜຶ່ງ ວຽກເຈົ້າກໍໄດ້ຫຼາຍ. ແລ້ວເຄີຍເຮັດວຽກຫຍັງມາແດ່? ກ່ອນຢູ່. ຄັນຊັ້ນເຈົ້າອອກໄປຢູ່ນອກຖ້າເດີ ແລ້ວອີກຈັກໜ້ອຍຂ້ອຍຊິໄປປະກາດຜົນ. ໃຈເດີທ່ານປະທານ. ໂອ້ ກູຕ້ອງໄດ້ແຫຼະ ຊິວໆ. ນ້ຳປູນາຄົນຕໍ່ໄປ. ເອື້ອຍ ເງິນເຮຍ. ນີ້ມັນເງິນຂອງໃຜ? ຄືຊິແມ່ນເງິນຂອງເຮົາຕິ. ເຈົ້າໄປຢູ່ນອກຖ້າເລີຍ. ໃຫ້ນ້ອງກ່ອນດູ. ບໍ່ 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 ມີແຕ່ເຈົ້າໄປຢູ່ນອກຖ້າເລີຍໄປ. ໄປ ພວກເຮົາພາກັນໄປປະກາດເລີຍໄປ. ນາງນ້ຳຝົນ. ໂດຍ ນ້ອງເອງ. ເຈົ້າເປັນຄົນທີ່ບໍ່ຖືກເລືອກ. ເອົ້າ ເປັນຫຍັງ? ນ້ອງກໍຈົບມາແຕ່ຕ່າງປະເທດ. ຂ້ອຍບໍ່ກ່ຽວວ່າເຈົ້າຊິຈົບມາແຕ່ໃສ ຂ້ອຍຕ້ອງການແຕ່ຄົນຊື່ສັດ. ເມື່ອກີ້ນີ້ແມ່ນຂ້ອຍເອງທີ່ຂ້ອຍສັ່ງໃຫ້ພະນັກງານເອົາເງິນໄປຖິ້ມໄວ້ຫັ້ນ ແຕ່ເຈົ້າກໍບໍ່ສົ່ງຄືນຂ້ອຍ. ນ້ອງຂໍໂທດ. ເຈົ້າບໍ່ຕ້ອງຂໍໂທດດອກ ຂ້ອຍບໍ່ຮັບລະ. ໄປ ເຈົ້າອອກໄປ. ນາງປູນາ ແລ້ວມື້ອື່ນເຈົ້າກຽມມາເຮັດວຽກເລີຍເດີ. ໂດຍ ຂອບໃຈຫຼາຍໆເດີທ່ານປະທານ. ບໍ່ເປັນຫຍັງ. ຊັ້ນພວກເຈົ້າສອງຄົນພາກັນກຽມງານໃຫ້ລາວມາເຮັດໃນມື້ອື່ນນີ້ເລີຍເດີ. ໂດຍ.